ບາຍດີທຸກຄົນ, ອັບເດດວັນທີ 17 ມິຖຸນາ 2568 ຫຼື ປີ 2025 ເນາະ ຢູ່ທີ່ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ. ໄປບໍ່? ນີ້ນະ ພາກກາງຂອງລາວທຸກຄົນ. ໂອ້ຍ ອັບເດດ ອັນນີ້ຄລິບອັບເດດມື້ເຊົ້າເດີ ຕອນເວລາ 7-8 ໂມງເຊົ້າ ມື້ເຊົ້ານີ້ແຫຼະທຸກຄົນເອີຍ. ນີ້ ຕາເວັນກຳລັງຂຶ້ນເນາະນີ້. ເບິ່ງນ້ຳນີ້ ບໍ່ຢາກຈະໃຫ້ເວົ້າເລີຍເດ້. ໄປບໍ່? ໄຫຼຫຼຸດໆເລີຍ. ສາເຫດຫຼັກໆທີ່ພາໃຫ້ເປັນນີ້ ຍ້ອນພາຍຸເຂົ້າ ແລ້ວກໍຝົນຕົກໜັກຢູ່ທາງພາກກາງເນາະ ໂດຍສະເພາະຢູ່ເຂດເມືອງເຊໂປນ ຖືວ່າຕົກໜັກ. ຂຶ້ນໄປທາງເໜືອ ເໜືອພຸ້ນຕົກໜັກ. ທາງເໜືອນີ້ລົງແລ້ວນ້ຳ ແຕ່ວ່າມາໂຮມກັນຢູ່ລຸ່ມພີ້ທຸກຄົນເດ້. ແຖວນີ້ຍັງ ໂອ້ ຍັງຄົງຖ້ວມຢູ່ໃດ໋ ແຕ່ວ່າເບິ່ງລັກສະນະທ້ອງຟ້ານີ້ກະຄືຊິລົດໆລົງແລ້ວນ້ຳນີ້. ຫຼາຍໆຈຸດພາຍໃນໝູ່ບ້ານນີ້ຖືວ່ານ້ຳເຕັມເບິດແລ້ວໃດ໋ ໂດຍສະເພາະແມ່ນທາງເຂົ້າໝູ່ບ້ານນີ້. ປາໂຕ ນີ້ພາບຖ່າຍຈາກຜູ້ສັນຈອນໄປມາເຂົ້າອອກໝູ່ບ້ານ. ໝູ່ບ້ານລະຫານ້ຳນີ້ກໍເປັນອີກໜຶ່ງໝູ່ບ້ານທີ່ວ່າຄ່ອນຂ້າງໄດ້ຮັບຜົນກະທົບເກືອບວ່າຢາກ 100 ເປີເຊັນພຸ້ນແຫຼະ ຖ້າວ່າປີໃດມີພາຍຸຝົນຟ້າຄະນອງໜັກໆນີ້. ຖ້າວ່າແຖວເໜືອຖ້ວມນີ້ ແຖວທີ່ທາງເຂດເມືອງເຊໂປນ ເມືອງນອງ ແຖວນີ້ຖ້ວມ ທາງພຸ້ນກໍຕ້ອງຖ້ວມໂລດ ສ່ວນຫຼາຍນະ ເພາະວ່ານ້ຳແຖວພີ້ຈະໄປໂຮມກັນເນາະ. ນີ້ ອັນນີ້ແມ່ນ້ຳເຊບັງຫຽງ ອັນນີ້ໜ່ວຍງານພາກລັດເພິ່ນໄດ້ລົງມາຊ່ວຍເຫຼືອ. ນີ້ ແລ້ວລົດກະບະນີ້ກໍສັນຈອນໄດ້ຢູ່ ລົດທີ່ວ່າລົດສູງໆ ລົດເກັງນີ້ອາດຈະຍາກ ອາດຈະພົບຄວາມຫຍຸ້ງຍາກ. ບໍລິເວນນີ້ຄືບໍລິເວນທີ່ວ່າເຂົາຈັດງານບຸນປະເພນີ ບຸນບັ້ງໄຟປະຈຳປີໃດ໋. ປີນີ້ກໍໄດ້ໄປຖ່າຍທອດຖ່າຍທຳແຫຼະແຖວນີ້ນະ. ຖ້າພີ່ນ້ອງທ່ານໃດຢາກເບິ່ງຢາກຊົມຄລິບວິດີໂອນັ້ນນະ ກໍກັບໄປເບິ່ງ ຍ້ອນກັບໄປເບິ່ງໄດ້ຢູ່ຄລິບກ່ອນໆ ທີ່ວ່າເຮົາໄດ້ຖ່າຍທຳໄປ. ບຸນບັ້ງໄຟລ້ານ ໂອ້ ມ່ວນຫຼາຍ ຄຶກຄື້ນຫຼາຍໃດ໋ທຸກຄົນເອີຍ. ນີ້ລົດຄັນນີ້ບໍ່ຮູ້ວ່າແກ່ຫຍັງເນາະ ແກ່ເຄື່ອງມາແຕ່ອັນນັ້ນພຸ້ນເດ້ນີ້. ໂອ້ ເຂົາຂົນເຄື່ອງອອກນີ້ ເຂົາຂົນເຄື່ອງອອກ ເຂົາຂົນເຄື່ອງອອກໄປຢູ່ຈຸດສູງ. ນີ້ ໄປບ່ອນເຮືອ ຫົວເຮືອລ້ຽວຊ້າຍ ນີ້ມັນຈະໄປໃສ່ບ້ານສອງຄອນ ພີ່ນ້ອງເອີຍ ໄປບ້ານສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ. ໂອ້ ສະພາບແມ່ນ້ຳເຊບັງຫຽງ ນີ້ ໝາກໍຍັງຂຶ້ນເຮືອແຊວໆ ປົບໜີນ້ຳ ບໍ່ມີທາງໄປ. ເຮືອບັກຈອງຄັນນີ້ເດ້ທຸກຄົນເດ້ນີ້. ນີ້ສະພາບນ້ຳໄຫຼຜ່ານສວນມັນຕົ້ນ ມັນສຳປະຫຼັງເຂົາເດີ ອັນນີ້ນະພີ່ນ້ອງເອີຍ. ເບິ່ງນ້ຳໄຫຼທາດໆເລີຍ. ເອີຍ ເຈົ້າເບິ່ງ ນ້ຳຊັດຂ້າມທາງຂ້າມຖະໜົນ. ເບິ່ງ ລົດກໍແລ່ນຫຼຸດໆຢູ່ດີດະ ນ້ຳກໍໄຫຼແຮງເອົາແທ້ວ່າ. ແຕ່ວ່າມື້ນີ້ນີ້ຝົນຕົກບາງຈຸດເນາະ ຫຼາຍຈຸດກໍຝົນນີ້ກໍບໍ່ໄດ້ຕົກແລ້ວ ແຕ່ວ່າມີລາຍງານມາເພີ່ມອີກແລ້ວເດ້ວ່າຝົນພາຍຸນີ້ຊິເຂົ້າອີກແລ້ວໃດ໋ ຈັກໜ້ອຍນີ້. ມື້ອື່ນມື້ຮືນີ້ບໍ ຝົນຊິເຂົ້າ ພາຍຸຊິເຂົ້າອີກທຸກຄົນເອີຍ ຊິໜັກຕື່ມອີກແຫຼະ. ນີ້ແຫຼະໄພທຳມະຊາດ. ໂອ້ຍ ນີ້ຄືບ້ານຕາແຫຼວ ເຂດບ້ານຕາແຫຼວ ເມືອງຈຳພອນເດີພີ່ນ້ອງເດີ ນີ້ເດີ. ແຖວນີ້ກະຍື່ງຂຶ້ນມາຖ້ວມຄືກັນ ນ້ຳນີ້ ຖ້ວມທົ່ງໄຮ່ທົ່ງນາ ເຂົາເຈົ້າກຳລັງມີການປັກດຳເປັນສ່ວນໃຫຍ່ແລ້ວ ແຖວນີ້ນະ. ຝົນນີ້ບໍ່ໄດ້ຕົກເດີເຂດນີ້ນະ ເຂດຈຳພອນຝົນອາດຈະບໍ່ໄດ້ຕົກໜັກເນາະ ແຕ່ວ່ານ້ຳມັນລົງມາແຕ່ທາງເຂດເຊໂປນ ເມືອງນອງ ວິລະບູລີ ເມືອງບົວລະພາພຸ້ນແຫຼະ. ມັນລົງມາແຕ່ທາງພາກເໜືອໆພຸ້ນລະ ມັນລົງມາແຕ່ທາງເໜືອ ແລ້ວມາໂຮມກັນ ຍື່ງກັນຢູ່ພີ້. ກັບມາບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດອີກ ທຸກຄົນເອີຍ. ນີ້ເຂດນີ້ ລະຫານ້ຳສອງຄອນ ທ່າຂ້າມລຽນນີ້ ນີ້ຄືການຂົນງົວ ຍ້າຍງົວໜີນ້ຳຖ້ວມນີ້ທຸກຄົນເອີຍ. ແຕ່ວ່າງົວນີ້ທັນໄດ້ຕາຍເດ້ນີ້ນະ ເຂົາໃສ່ເຮືອໃສ່ແພມາ ນີ້ ເອົາມາໄວ້ບ່ອນຈຸດທີ່ສູງເນາະ. ໂອ້ຍ ຕາຍຕົນເນາະ. ຈາກນີ້ເຮົາມາເບິ່ງນ້າບ່າວນີ້ ລາວຫາປາຢູ່ທີ່ເຂດເມືອງລະຄອນເພັງ ທຸກຄົນເອີຍ. ນີ້ ປາໂຕ ນີ້ໃກ້ໆກັບເສັ້ນທາງໝາຍເລກທີ 13 ໃຕ້ ຫຼືວ່າຖະໜົນໝາຍເລກ 13 ໃຕ້ ເບິ່ງວ່າລາວຊິໄດ້ປາຫຼືບໍ່. ຫວ່ານແຫໄດ້ນີ້ນະ ນ້ຳນີ້ກໍຂຶ້ນສູງເຕີບແລ້ວນີ້. ເອົາໆໆ ມາລຸ້ນນຳກັນທຸກຄົນ ຊິໝານໃຫ້ລາວຢູ່ບໍ່ນີ້. ເບິ່ງ ປາໂທ້ ນ້ຳນີ້ກໍໄຫຼແຮງຂະໜາດເລີຍນີ້ ໄຫຼແຮງໄຫຼຊ່ຽວຂະໜາດເລີຍ. ແຕ່ວ່າສັງເກດເບິ່ງວ່າຈຸດນີ້ນີ້ ນ້ຳນີ້ບໍ່ທັນໄດ້ຂຶ້ນສູງປານໃດເນາະ. ເບິ່ງໆ ເອົາ ລຸ້ນນຳກັນ ຊິໄດ້ຢູ່ບໍ່ປາ. ປາໂທ້ ຖືກໄດ໋ ໝານເດ້. ປາໂທ້ ພຸ້ນນະ ເຕັມພວງເລີຍ. ບາດດຽວກັບບ້ານເລີຍແບບນີ້ນະ. ຕໍ່ໄປມາເບິ່ງທາງ ທາງເໜືອເນາະ ໂອ້ ຝົນຕົກໜັກຄືກັນເດ້ ທາງນີ້ກໍເບິ່ງ ພະແນກອຸຕຸນິຍົມໄດ້ເຕືອນອອກມາອີກວ່າ ຢູ່ສີ່ແຂວງພາກໃຕ້ ນັ້ນກໍຄື ສາລະວັນ, ຈຳປາສັກ, ເຊກອງ, ອັດຕະປື ກວມ60%ຂອງພື້ນທີ່ນີ້ ຝົນຍັງສືບຕໍ່ຕົກອີກໃດ໋ ຈັກໜ້ອຍນີ້ນະ. ພາຍຸລູກໃໝ່ມັນຊິເຂົ້າມາອີກແລ້ວນີ້ທຸກຄົນເອີຍ ແຕ່ວ່າບໍ່ທັນໄດ້ແຈ້ງລະອຽດ. ເຮົາໄປເບິ່ງເລື່ອງປະເພນີກັນແດ່ທຸກຄົນ. ນີ້ຄືສຸສານຂອງບ້ານຕາໂອດ ທາງແຂວງຈຳປາສັກ ລາວໃຕ້ພຸ້ນແຫຼະທຸກຄົນເອີຍ. ນີ້ ໂອ້ ແບບບ້ານແບບເຮືອນລະໃດ໋ ພຸ້ນນະ ສຸສານ ຫຼືວ່າປ່າຊ້າຂອງເຂົາເຈົ້າເດ້ ເຂົາເຮັດເຮືອນຄັກແນ່ນີ້ ມີນ້ຳເຕົ້າ ມີຫຍັງ ເຄື່ອງຈັກສານ ເຄື່ອງຫັດຖະກຳຫັ້ນແຫຼະ. ເອີວ່າ ເຄື່ອງແຮນດີແຄັບຫັ້ນແຫຼະນີ້ ເຂົາເອົາມາໄວ້ແຕ່ລະກອງຟອນ ເອີ້ນວ່າກອງຟອນ ຄົນລາວມັກເອີ້ນວ່າກອງຟອນນີ້ນະທຸກຄົນ. ໂອ້ເຮີ້ຍ ແປກເນາະ ແຕ່ລະບ້ານແຕ່ລະເມືອງກໍບໍ່ຄືກັນເດ້. ນີ້ມີການສະຫຼັກຊື່ແສງຄະແນນເດ້ ແບບປຸກເຮືອນໃຫ້ເລີຍນະ ແຕ່ລະຄົນ ແຕ່ລະອັນນັ້ນນະ ທີ່ໄດ້ຈາກໄປ ແລ້ວກະນີ້ ຄຳວ່າປຸກເຮືອນໄວ້ຢູ່ນີ້ນີ້. ແຕ່ວ່າກາງຄືນນີ້ເຮົາຊິຂີ່ລົດກາຍໄດ້ບໍ່ແຖວນີ້ນີ້? ໂອ້ຍ ປະເພນີຂອງແຕ່ລະທ້ອງຖິ່ນກໍບໍ່ຄືກັນເດ້ພີ່ນ້ອງນີ້. ແບບເປັນເຮືອນຫຼັງໃຫຍ່ຄັກແນ່ເດ້ ເຂົາເຮັດນີ້ນະ ເຂົາປຸກເຂົາສ້າງໄວ້. ໝູ່ບ້ານນີ້ກໍແປກເນາະ ນີ້ ເປັນອີກຈຸດເດັ່ນຈຸດໜຶ່ງເດ້ ທີ່ດຶງດູດນັກທ່ອງທ່ຽວເຂົ້າມາເບິ່ງນີ້ ເປັນຕາມາເບິ່ງເດ້ນີ້ ເຫັນບໍ່? ອັນນີ້ມີຫຍັງ ແມ່ເຖົ້າແສນຫຼວງ ມີການລະບຸຊື່ ນາມສະກຸນ ອາຍຸຄັກແນ່ເດ້. ນີ້ມີຖັງນ້ຳ ຖັງຫຍັງ ຖັງເກັບນ້ຳເກັບຫຍັງຄັກແນ່ ເຫັນບໍ່ທຸກຄົນ? ວ່າຄັກອີ່ຫຼີນີ້ ເຫັນບໍ່? ອັນແຕ່ລະບ້ານແຕ່ລະເຮືອນກໍຈະມີປ້າຍເບິດ ເຮືອນຂອງໃຜຂອງລາວເດ້. ເຂົາຈະຕິດປ້າຍໄວ້ ຕິດປ້າຍໄວ້ ເຮືອນຂອງຜູ້ນັ້ນຜູ້ນີ້ນີ້. ອັນນີ້ນີ້ ຄັນແມ່ນຝົນຕົກຝົນຫຍັງນີ້ ບໍ່ມີເຮືອນຢູ່ ມາຢູ່ນີ້ກະໄດ້ເດ້. ແຕ່ວ່າທາງໃນນີ້ ໂອ້ ສັງເກດເຫັນວ່າຍັງສົມບູນແບບຢູ່ໃດ໋ ຄືຊິແມ່ນເຂົາອັນນັ້ນ ລຸ້ນນີ້ລຸ້ນເອົາມາປະໄວ້ນະ ເອົາທັງຮີບສົບຮີບຫຍັງນະ ທັງໂລງສົບແຫຼະ ເອົາມາປະໄວ້ຢອງໄວ້ເລີຍຫັ້ນເດ້. ຄືຊິບໍ່ໄດ້ເຜົາບໍ່ໄດ້ຝັງດອກນີ້ນະ ນີ້ນະ. ນີ້ເດ້ ສັງເກດເບິ່ງແດ່ທຸກຄົນເດ້. ໂອ້ ຂໍອະນຸຍາດເດີເດ້ ຂໍອະນຸຍາດເອົາມາພາກ ນີ້ຄືວ່າມັນແປກໆເນາະທຸກຄົນເນາະ. ໂອ້ ນີ້ຄືຮີດຄອງປະເພນີຂອງທ້ອງຖິ່ນ. ນີ້ເຫັນບໍ່ທຸກຄົນ ເພິ່ນຈະຕິດປ້າຍໄວ້ເບິດບ້ານເຮືອນ ແບບນີ້ນີ້. ສົມມຸດວ່າເຮົາເດີນທາງກາຍຜ່ານທາງນີ້ ໄປລ້ຽງງົວລ້ຽງຄວາຍບໍ ໄປຫາເຫັດຫາຫຍັງ ຝົນຕົກຟ້າຮ້ອງ ໄປຢູ່ລີ້ຊົນຢູ່ໃນນີ້ກໍບໍ່ໄດ້ປຽກເສີຍເດ້ນີ້. ນີ້ເຫັນບໍ່? ໂອ້ ນີ້ ສັງເກດເຫັນວ່າຍັງມີຄົບຢູ່ເດ້ ຫໍພະເນມ ຫໍຫຍັງນະ ຢູ່ລາວເຂົາເອີ້ນຫໍພະເນມ. ນີ້ ໂອ້ ນີ້ເຫັນບໍ່ ສັງເກດ ບາງບ່ອນຄືວ່າມີທາດມີຫຍັງ. ອັນນີ້ ໂອ້ ນີ້ເຫັນບໍ່ ເຂົາເຮັດແບບຕົບແຕ່ງຄັກເລີຍເດ້. ໂອ້ ການອອກແບບເຮັດເຮືອນໃຫ້ກັບຜູ້ສູນໄປນີ້ ຢູ່ໃນປ່າ ປ່ານີ້ເປັນປ່າລັກສະນະປ່າໂຄກເດ້ທຸກຄົນເດ້ນີ້. ໂອ້ ນີ້ ມີລະບຸຊື່ທີ່ຢູ່ເນາະ ແລ້ວກະນາມສະກຸນ ອາຍຸ ເວລາຈາກໄປ. ອັນນີ້ຍ້ອນກັບຄືນເບິ່ງອີກຈັກໜ່ອຍເນາະ. ໂອ້ ແປກດີເດ້. ໂອ້ ຕ້ອງຂໍອະນຸຍາດເດີທຸກຄົນເດີ ນີ້ເພື່ອຢາກໃຫ້ຫຼາຍຄົນໄດ້ເຫັນ ໄດ້ຮັບຮູ້ນຳກັນ ເພື່ອເປັນການສຶກສາຮຽນຮູ້ທຸກຄົນເດີ ທາງດ້ານວັດທະນະທຳ ແລະ ປະເພນີຂອງແຕ່ລະຊົນເຜົ່າ ແຕ່ລະທ້ອງຖິ່ນເນາະ. ໂອ້ ນີ້ໆໆ ແຕ່ລະເຂດ. ຈາກນີ້ເຮົາມາເບິ່ງຂ່າວທາງຕ່າງປະເທດກັນເນາະ. ນີ້ຄືອິດສະຣາເອວ ແລ້ວກະປະເທດອີຣານ ຕອນນີ້ກຳລັງມີເຫດປະທະກັນຢ່າງຮຸນແຮງເນາະ ໂດຍປະເທດອິດສະຣາເອວຈະເປັນຝ່າຍເປີດສາກໂຈມຕີອີຣານກ່ອນເນາະ. ນີ້ຄືສະພາບຜົນໄດ້ຮັບກັບມາເນາະ ນັ້ນກໍຄືອີຣານກໍເປີດສາກໂຈມຕີອິດສະຣາເອວເຊັ່ນດຽວກັນເນາະ ສູ້ກັນໄປສູ້ກັນມາ ແລະ ໃນຜົນທີ່ໄດ້ຮັບນັ້ນກໍຄືຕຶກຫັກພັງຖະຫຼົ່ມທະລາຍລົງມາ ມົ່ນມ້ອຍເບິດດີໆ ທຸກຄົນເອີຍ. ໂອ້ຍ ນີ້ຄືພາບການເກັບກູ້ຊາກຜົນເສຍຫາຍຕ່າງໆເນາະ. ນີ້ນະ ເບິ່ງເຂົາເຈົ້າຂຸດຫາ ໜ້າຈະຂຸດຫາຮ່າງຜູ້ສູນເສຍເດ້ ປະມານນັ້ນ ແລ້ວກະເຄື່ອງຂອງຫຍັງຕ່າງໆຫັ້ນແຫຼະເດ້ ພີ່ນ້ອງເອີຍ. ປາດໂທ້ ເປັນຕາເສຍດາຍຕຶກເນາະ ພຸ້ນນະ ເພື່ອຊິສ້າງໄດ້ສ່ຳນີ້ນະ ສັງເກດເບິ່ງແມ່ນນີ້ນະ ບໍ່ແມ່ນທຳມະດາ ບໍ່ແມ່ນເລື່ອງງ່າຍເນາະ ໃຊ້ງົບມະຫາສານ. ນີ້ຄືຄວາມສູນເສຍເນາະ. ເຫດຂັດແຍ່ງກັນໃນຄັ້ງນີ້ມັນເກີດຂຶ້ນຍ້ອນສອງປະເທດຕົກລົງກັນບໍ່ໄດ້ເນາະ ແລ້ວກະມັນມີຫຼາຍອັນຫຼາຍຢ່າງທີ່ເຮົາບໍ່ສາມາດຮູ້ໄດ້ນຳປະເທດເຂົາເນາະ. ປະທານາທິບໍດີທຣຳກໍໄດ້ອອກມາຂໍວິງວອນໃຫ້ອິດສະຣາເອວ ແລ້ວກະອີຣານເນາະ ເຈລະຈາກັນຢ່າງລົງລອຍ ແລ້ວກະຍຸຕິການສູ້ລົບກັນ. ນີ້ພາບການອອກມາຮຽກຮ້ອງຂອງທຣຳ ແລ້ວກະປູຕິນເນາະ ທຸກຄົນເນາະ. ນີ້ຄືໂດຣນໄອຣອນໂດມ ນີ້ຍານ ມີຫຍັງເຂົາເອີ້ນວ່າ ອຸປະກອນປ້ອງກັນທາງອາກາດຫັ້ນແຫຼະ ໄພທາງອາກາດຂອງອິດສະຣາເອວ ແລ້ວກໍຂອງອີຣານ ປະມານນັ້ນແຫຼະທຸກຄົນ. ພີ່ນ້ອງທ່ານໃດຮູ້ຈັກກໍຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີພີ່ນ້ອງ. ໂອ້ຍ ເລື່ອນເຟສບຸກໄປທາງໃດກໍເຫັນແຕ່ພາບເຂົາສູ້ລົບກັນນີ້ແຫຼະທຸກຄົນເອີຍ. ນີ້ ອັນນີ້ຄືລະບົບການປ້ອງກັນຂີປະນາວຸດຂອງລະຫວ່າງສອງປະເທດຫັ້ນລະທຸກຄົນເອີຍ. ເບິ່ງນີ້ດາ ເປັນແສງໄຟຮຸ່ງມາບໆຢູ່ກາງຄ່ຳກາງຄືນນີ້ ເຫັນບໍ່? ໄດ້ຂ່າວວ່າປະມານ 6,000 ດວງ 6,000 ລຳນີ້ແຫຼະ ຈາກຂອງປະເທດໃດແຫຼະປ່ອຍຂຶ້ນເນາະ ເພື່ອສະກັດກັ້ນ. ນີ້ຄືພາບໃນຍາມກາງເວັນ ພາບການສູນເສຍ ຫຼັງຈາກເຫດມັນຈົບລົງເນາະ ໃນຊົ່ວໂມງນີ້ຫັ້ນນະ. ແຕ່ວ່າເຫດການປະທະກັນນີ້ຕິດຕໍ່ເນື່ອງກັນມາໄລຍະ 4-5 ວັນມາແລ້ວ. ມື້ນີ້ວັນທີ 17 ມິຖຸນາເນາະ ປີ 2568 ຫຼືວ່າປີ ຄ.ສ. 2025 ທຸກຄົນເອີຍ. ນີ້ ໂອ້ ຕຶກຈັກເທົ່າໃດຊັ້ນເນາະ ເບິ່ງມັນຖະຫຼົ່ມທະລາຍ ພຸ້ນນະ ເປັນຕາເສຍດາຍທຸກຄົນ. ໂອ້ໂທ້ ນີ້ ອັນນີ້ບໍ່ຮູ້ວ່າອີ່ຫຍັງນີ້ ຟົງກະຈຸຍກະຈຸຍ ທໍ່ແກັສບໍ່ ຫຼືວ່ານ້ຳປະປາບໍ່ເດ. ເບິ່ງລົດລາງນີ້ ໄຟໄໝ້ເບິດເດ ໝຸ່ນໝອຍມັນເນາະ ຍັງເຫຼືອແຕ່ເຖົ້າຖ່ານ ເຈົ້າເອີຍ. ໂທ້ ນີ້ຄືພາບການໂຈມຕີ ແຕ່ວ່າບໍ່ລັດບໍ່ຂໍອັນນັ້ນເນາະ ເພາະວ່າບໍ່ຢາກໃຫ້ແຕະຕ້ອງເຖິງຈິດໃຈຂອງກັນແລະກັນນີ້. ພາບການໂຈມຕີທາງອາກາດເດີທຸກຄົນເດີ. ນີ້ຄືຜົນເສຍຫາຍນີ້ ໄຟໄໝ້ລຸກວາບໆຢູ່ເດ ຄວັນກຸມທົ່ວເບິດທີບເດ. ນີ້ຄືທ່າອາກາດສະຍານເດ້ ກອງທັບອາກາດ ຫຼືວ່າສະໜາມບິນ ປະມານນີ້ແຫຼະທຸກຄົນເດີ. ພີ່ນ້ອງທ່ານໃດຮູ້ຈັກກໍຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີນີ້ນະ. ຕາມເບິ່ງອັນນີ້ແລ້ວນີ້ ເບິ່ງທຸງໃນຫາງເຄື່ອງບິນລົບນີ້ ມັນເປັນຂອງອິດສະຣາເອວໄດ໋ພີ່ນ້ອງເອີຍນະ. ນີ້ນະ ເຫັນບໍ່? ແມ່ນບໍ່ພີ່ນ້ອງ? ອິດສະຣາເອວ ຫຼື ອີຣານ? ອິດສະຣາເອວເນາະ. ເພື່ອຄວາມແມ່ນຢຳ ພີ່ນ້ອງຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີ. ໂອ້ຍ ຕາເສຍດາຍເນາະ ເຄື່ອງບິນນີ້. ຕົວນີ້ມັນເປັນຂອງກອງທັບອາກາດເລີຍນີ້. ນີ້ມີແຕ່ເຄື່ອງບິນລົບເບິດເລີຍເດນະ. ໂອ້ໂຕ ຢາກຈະເວົ້າເລີຍ ອີເລິກອີ່ຫຼີທຸກຄົນເອີຍ ການສູ້ລົບກັນເນາະ. ນີ້ແຫຼະ ເລື່ອງແສນຍານຸພາບຂອງກັນແລະກັນຂອງແຕ່ລະປະເທດ ມັນກະຮ້າຍແຮງໄປເບິດທັງສອງປະເທດເລີຍເນາະ. ປະເທດໃດກໍພໍປະເທດນັ້ນຫັ້ນແຫຼະ ສູ່ຄົນສູ່ທັນສະໄໝ ເມື່ອເວລາມາສູ້ລົບກັນ ມັນກະມີຜົນເສຍຫາຍກັນທັງສອງປະເທດ ທັງສອງຝ່າຍຫັ້ນລະ. ນີ້ ໃນເມື່ອຄຸຍກັນບໍ່ໄດ້ ບໍ່ຮູ້ເລື່ອງເນາະ ຄຸຍກັນບໍ່ລົງລອຍ ສອງປະເທດນີ້ກໍໄດ້ເປີດສາກບຸກກັນເນາະ ລຸຍກັນເດ້. ໂອ້ ເວົ້າພາສາບ້ານໆ ເຮົາລຸຍກັນເລີຍເດ້ ແກ້ເສື້ອໃສ່ກັນແລ້ວເດ້ນະ. ແຕ່ວ່າການສູ້ລົບການໂຈມຕີຊຸມື້ນີ້ນີ້ ຈະບໍ່ໄດ້ໃຊ້ແບບສະໄໝເກົ່າເນາະ ຈະໃຊ້ກຳລັງຄົນໄປຈັບປືນຍິງກັນ ຈໍ້ກັນ. ສະໄໝນີ້ມັນໃຊ້ຂີປະນາວຸດເບິດເດ້ ລະບົບໄຮ້ຄົນຂັບ ໄປທຳລາຍ ໄປຍິງ ໄປຈູ່ໂຈມຝ່າຍກົງກັນຂ້າມ. ໂທ້ ໝຸ່ນຍັງລາບຄາບເລີຍແຖວນີ້. ໂອ້ຍ ຕາສົງສານເນາະ ພີ່ນ້ອງເນາະ. ໂທ້ ເບິ່ງ ຕຶກຈັກເທົ່າໃດຊັ້ນ. ອັນນີ້ຢາກຈະເວົ້າຢູ່ເນາະ ແຕ່ວ່າທຸກຄົນທີ່ເຄີຍໄດ້ເບິ່ງຂ່າວ ຕິດຕາມຂ່າວ ອາດຈະຮູ້ວ່ານີ້ມັນປະເທດໃດເນາະ. ບໍ່ລັດບໍ່ຢາກບອກເນາະ ມັນສະເທືອນຈິດໃຈ. ຄົນໄທທີ່ວ່າອາໄສທຳງານຢູ່ປະເທດອິດສະຣາເອວນີ້ຫຼາຍທີ່ສຸດ ຕາມແຫຼ່ງຂ່າວບັນລຸມາວ່າປະມານ 30,000 ຄົນບໍພີ່ນ້ອງ ປະມານນັ້ນເນາະ. ຖ້າບໍ່ແມ່ນກະຂໍໂທດຂໍອະໄພຫຼາຍໆເນາະ. ແຕ່ວ່າຢູ່ອີຣານນີ້ບໍ່ຫຼາຍ ປະມານ 200-300 ຄົນ, ຢູ່ອິດສະຣາເອວນີ້ຫຼາຍ ປະມານ 2-3 ໝື່ນຄົນເນາະ ຕາມແຫຼ່ງຂ່າວຫຼາຍສຳນັກ ທີ່ໃຫ້ຂໍ້ມູນມາ ບ່າວລັດເຄີຍໄປສືບ ບໍ່ແມ່ນໄປສືບ ໄປເສບຂ່າວເນາະ ນີ້ນະ. ໂອ້ ທຸກຄົນ ຄົນລາວກໍມີເດ້ພີ່ນ້ອງເອີຍ ຄົນລາວທີ່ໄປທຳງານຢູ່ອິດສະຣາເອວກໍມີຢູ່ ແຮງງານລາວຢູ່ພຸ້ນນະ ແຕ່ວ່າບໍ່ຮູ້ວ່າປອດໄພຫຼືບໍ່ເນາະ ແຕ່ວ່າຂໍໃຫ້ປອດໄພກັນເບິດທຸກຄົນເດີ ທັງຄົນລາວ ຄົນໄທ ແລ້ວກໍເບິດສູ່ຄົນ ທັງຄົນອິດສະຣາເອວ ແລ້ວກໍຄົນອີຣານເນາະ. ໂອ້ຍ ນີ້ເບິ່ງ ຕຶກຈັກເທົ່າໃດຊັ້ນ ເມື່ອມັນລົ້ມລົງພີ່ນ້ອງ ຂີປະນາວຸດລູກໃຫຍ່ເນາະ ຊັດໃສ່ ຊັດໃສ່ ມັນກໍເປັນແນວນີ້ແຫຼະນີ້ນະ. ນີ້ຄືລະບົບປ້ອງກັນໄພທາງອາກາດເດ້ນີ້ນະ ພຸ້ນນະ ແສງໄຟຮຸບມາບໆຢູ່. ຕົວນີ້ໜ້າຈະແມ່ນຂອງອີຣານ ຫຼືວ່າຂອງອິດສະຣາເອວ ຂອງອິດສະຣາເອວ ປະມານນີ້ແຫຼະ ຕົວນີ້ ໄດ້ຂ່າວວ່າປ່ອຍຂຶ້ນເທື່ອລະ 1000 ລຳ 2000 ລຳ ເຖິງ 6000 ລຳ. ການໂຈມຕີນີ້ຖືວ່າເປັນໄລຍະ ເປັນໄລຍະແລ້ວເດ້ ຕິດຕໍ່ກັນ 4-5 ວັນແລ້ວ. ມື້ນີ້ 17 ມິຖຸນາ ຫຼືວ່າພາສາລາວມັກເອີ້ນວ່າເດືອນ 6 ປີ 2025. ໂອ້ ຮຸ່ງມາບໆຢູ່ ປາດໂທ້ ທຸກຄົນເອີຍ. ໃນຂະນະດຽວກັນນັ້ນນີ້ ທາງອີຣານນີ້ກໍໄດ້ໂຊເຄື່ອງບິນນີ້ ບໍ່ນີ້ ອັນນີ້ເປັນຂອງຣັດເຊຍ ຕົວນີ້ ໄດ້ຂ່າວວ່າບິນມາເຢືອນສະໜາມບິນອິນໂດບໍ ປະມານນັ້ນແຫຼະ. ໂອ້ ໂອ້ໂຕ ຂອງພີ່ໃຫຍ່ຣັດເຊຍອັນນີ້ນະ. ຄວາມຈິງແລ້ວປະທານາທິບໍດີທຣຳກັບປະທານາທິບໍດີວລາດີເມຍ ປູຕິນນີ້ກະໄດ້ຮຽກຮ້ອງໃຫ້ອີຣານ ແລະກະອິດສະຣາເອວເດ້ ປຶກສາເຈລະຈາກັນໃຫ້ລົງລອຍກັນ ເພື່ອຍຸຕິການໃຊ້ຄວາມຮຸນແຮງແບບນີ້ລະທຸກຄົນເອີຍ. ຄວາມເສຍຫາຍມັນເກີດຂຶ້ນເນາະ ຄ້າຍໆກັບເມືອງຮ້າງແຫຼະເດນະ. ໂທ້ ຄ້າຍໆກັບເມືອງຮ້າງ ໃຄແຕ່ມີລົດແລ່ນ ເຫັນລົດແລ່ນຫຼາຍຄັນຢູ່ເນາະ ຕາມຖະໜົນນະ. ແຕ່ວ່າຄືຊິຢູ່ບໍ່ນັ້ນເນາະ ເພາະວ່າກຳມັນຕະລັງສີ ມັນກໍຕ້ອງຕົກຄ້າງຢູ່ແລ້ວເນາະ ເພາະເລື່ອງລະເບີດ ມັນລະເບີດນະທຸກຄົນເອີຍ. ນີ້ ໂອ້ ຂ່າວນີ້ມັນຕຶງຄຽດເກີນໄປ ແລ້ວມາເບິ່ງເລື່ອງອັນນັ້ນ ຄາຍຄຽດແດ່ຈັກໜ້ອຍເນາະ. ນີ້ຄືການກັ່ນແກ້ງກັນເນາະ ອັນນີ້ຕໍ່ເດ້ທຸກຄົນເດ້ ນີ້ຕໍ່ ພໍ່ໜຸ່ມຄົນນີ້ແກ້ງໝູ່ໄດ໋ນີ້ນະ ເຮັດແບບນີ້ມັນກະ ໂອ້ ທຸກຄົນ ໂອ້ຍ ຂໍອະນຸຍາດເຈົ້າຂອງຄລິບເນາະ ຄລິບຈາກຕ່າງແດນອັນນີ້ນະທຸກຄົນເອີຍ. ຫຼິ້ນກັນແບບນີ້ເລີຍເດ້ ຕໍ່ນີ້ໜ້າຈະແມ່ນຕໍ່ນອນເວັນພີ່ນ້ອງ. ປູ້ ພຸ້ນນະ ເອົາລົງໄປນີ້ ຖິ້ມເຂົ້າເຮືອນນີ້. ຈາກນັ້ນມາເບິ່ງນ້ອງສາວຄົນນີ້ເຕັ້ນດີກວ່ານີ້ ຊື່ວ່ານ້ອງສາວກິດຕິກາເນາະ ສາວສວຍເຊັກຊີຈາກປະເທດໄທແລນນີ້. ໂອ້ຍ ທ່າເຕັ້ນຂອງເທີເນາະພີ່ນ້ອງເອີຍ. ຖ້າພີ່ນ້ອງຢາກຈະລອກລຽນແບບທ່າເຕັ້ນນີ້ກໍເອົາໄປລອກລຽນແບບເດີ ແຕ່ວ່າຕ້ອງຂໍອະນຸຍາດເຈົ້າຂອງຄລິບກ່ອນພີ່ນ້ອງເອີຍ. ໂທ້ ນີ້ ໂປ້ນ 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 ນີ້ ການໂຍກ ໂຍກຍ້າຍສ່າຍສະໂພກ ໂປ້ນ ໂປ້ນ ໂປ້ນ. ຕອນນີ້ກຳລັງມາແຮງເລີຍເດ້ ນ້ອງສາວກິດຕິກາ. ທ່າເຕັ້ນຂອງລາວ ເອົາເປັນວ່າໜຸ່ມໆຕະລຶງເລີຍນະນີ້. ໂອ້ ພີ່ນ້ອງເອີຍ. ຖ້າໃຫ້ເພິ່ນມາເຕັ້ນຢູ່ບຸນບັ້ງໄຟຢູ່ ສປປ ລາວນີ້ ປາດໂທ້ ພິລຶກແຫຼະເນາະ. ເບຍອາຫານຄືຊິໄດ້ຂາຍດີຂະໜາດເລີຍແຫຼະນີ້. ບຸນບັ້ງໄຟ ບຸນຊ່ວງເຮືອຢູ່ລາວເດ້ ຫຼືວ່າບຸນພະເວດສັນດອນ ຈ້າງ ເອີຍ ບໍ່ແມ່ນຈ້າງເນາະ ໃຫ້ເພິ່ນມາເຕັ້ນໃຫ້ນີ້ ປາດໂທ້ ເບຍໄດ້ຊິຂາຍດີຂະໜາດເລີຍ. ສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງເທົ່ານີ້. ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວລັດເຮັດຄລິບໃນຄັ້ງຖັດໄປເນາະ. ນີ້ ຖ້າມີລາຍການຫຍັງຈະມາອັບເດດໃຫ້ທຸກຄົນໄດ້ຮັບຮູ້ໄດ້ເຫັນນຳກັນເນາະ ສະຖານະການບ້ານເມືອງ ທັງໄພພິບັດທາງທຳມະຊາດ ແລະກະສະຖານະການການສູ້ລົບກັນທາງຕ່າງປະເທດເນາະ. ຖ້າວ່າຄືບໜ້າຈັ່ງໃດນັ້ນ ຈະມາອັບເດດໃຫ້ທຸກຄົນໄດ້ຮັບຮູ້ນຳກັນເນາະ. ຄລິບວິດີໂອນີ້ລາທຸກຄົນໄປກ່ອນ. ສະບາຍດີ ຕິດຕາມຄລິບໃໝ່ຂອງບ່າວລັດໄດ້ເດີ.